ຫຼັງຄາ. ແຊບພີ່ນ້ອງ ໂຕເປັນກົບກໍລົດຊາດ. ອາຫານແລ້ວເບິດແລ້ວເດີພີ່ນ້ອງ ມາເດີກິນເຂົ້ານຳກັນ. ອາຫານແບບບ້ານໄຮ່ບ້ານນາ ອາຫານກໍຕາມລະດູການ ຮອດຍາມອັນນີ້ໄດ້ກິນອັນນີ້ ຮອດຍາມອັນນັ້ນໄດ້ກິນອັນນັ້ນ. ຍາມນີ້ກົບ. ສຳບາຍດີ ທັກທາຍສຳບາຍດີຍາມເຊົ້າພີ່ນ້ອງ. ປີນີ້ບໍ່ອຶດຂອງຢູ່ຂອງກິນແນ່ນອນພີ່ນ້ອງ ອຸດົມສົມບູນ ຟ້າຝົນຊົນນະທາຕົກມາດີຂະໜາດພີ່ນ້ອງ. ຕົກມາຊ່ວງແລກໃຫ້ກົບໃຫ້ປາໄດ້ໄຂ່ແລ້ວ ແລ້ວກໍບໍ່ຖິ້ມຊ່ວງ ຕົກມາອີກຮອບທີສອງ ເພື່ອວ່າໃຫ້ໄຂ່ປູໄຂ່ປາ ຫຼືວ່າລູກປູລູກປານີ້ສາມາດແຜ່ພັນ ຫຼືວ່າຂະຫຍາຍໄດ້ພີ່ນ້ອງ. ນີ້ມີນ້ຳມາຕໍ່ເນື່ອງ ມັນກໍບໍ່ແຫ້ງ. ເມຍເຮົາກໍກຳລັງສອນລະຫົວ ໄດ້ຢູ່ ໄດ້ໜ້ອຍໜຶ່ງ. ບໍ່ໜ້ອຍແລ້ວນີ້ ງາມບັດນີ້ເດ້ພີ່ນ້ອງ. ຜູ້ໜຶ່ງກໍລູກໄຫ້ແອບຊ້ຳ. ເຈົ້າລະສອນຂ້ອຍ. ໂອເຄ. ປີນີ້ນີ້ຕົກດີອີ່ຫຼີລໍພີ່ນ້ອງ ຝົນນະ ຕົກມາເມື່ອຄືນນີ້ແບບແຮງສຸດໆເລີຍ ຕົກຈົນເບິດຄືນສອດແຈ້ງ. ເຈົ້າຫົວ ຫົວຖືກທາງ ຮະ ເຈົ້າມີຈັກໂຕ ຫົວຖືກຢູ່ທາງຂ້ອຍ. ບໍ່ໄດ້ຂີ້ມ່ວນ. ໂອ້ ໝານອີ່ຫຼີ. ນີ້ ປ້າ ມີແຕ່ໂຕໃຫຍ່ໆ ພີ່ນ້ອງ ຕອນສອນບໍ່ໄດ້ເຫັນນີ້. ເວລາຝົນຕົກມາຄືແນວນີ້ນີ້ ຂອງຢູ່ຂອງກິນນີ້ ຈະຄືມັນຕົກລົງມານຳນ້ຳຝົນພີ່ນ້ອງ. ມີເບິດອາຫານຕາມລະດູການ ບໍ່ວ່າຊິເປັນລູກຮວກກົບເນາະ ແລ້ວກະແມງອັນນີ້ ເອີ້ນເນາະ ແມງໜ້ຽວ ນີ້ ແມງລະງຳ ແມງໜ້ຽວ ແມງລະງຳ ມັນມີຫຼາຍຊະນິດ ຫຼາຍຊື່ເອີ້ນ. ອາຫານການກິນພີ່ນ້ອງ ຄັນເປັນແບບນີ້ນີ້ ແນວຢູ່ແນວກິນນີ້ບໍ່ອຶດ ເພາະວ່າເຂົາເຈົ້າຫວ່ານເຂົ້າ ບາງທົ່ງໄຮ່ທົ່ງນາກໍເຂົາເຈົ້າບໍ່ໃຫ້ອັນຄົນລົງສອນຫັ້ນນະ ມັນກໍຊິເປັນບ່ອນທີ່ວ່າລະຮວກກົບ ຫຼືວ່າລະຮວກຂຽດ ເປັນບ່ອນທີ່ວ່າມັນສາມາດແຜ່ພັນໄດ້. ຍາມເຮົາໃສ່ເບັດໃສ່ຕຸ້ມ ເພາະວ່ານ້ຳປະມານສ່ຳນີ້ນະ ປະລິມານສ່ຳນີ້ນີ້ ສາມາດເຮັດໃຫ້ລະຮວກກົບນີ້ສາມາດໃຫຍ່ ຫຼືວ່າເຕີບໂຕເປັນໂຕກົບໄດ້ ໝາຍຄວາມວ່າມັນເອົາຊີວິດລອດໄດ້ຈາກຊ່ວງທີ່ວ່າເປັນລູກອອດ ຫຼືວ່າລະຮວກ. ມາ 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 ມາເບິ່ງກົບນ້ອຍລູກ ມາເບິ່ງກົບນ້ອຍ. ມາເບິ່ງກົບນ້ອຍມາ. ວ້າຍ ກົບນ້ອຍ ຈັບເອົາປູນນະລູກ ປູ ປູນ. ກົບ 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 ໄດ້ກົບ ເອົາບໍ່ກະປູ ກະປູ. ຂຽບກົບ. ນີ້ລູກ ເອົາຂີ້ງົວນີ້ ຂີ້ງົວນີ້ ເອົາ ເອົາປູ ໝີ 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 ໝີ. ເອົາລົງຕາເລີຍບໍ່? ເອົາລົງ ຕາ. ກະປູ. ມາດູກະປູ. ປູລະລະ. ກິງ ກິງ ກິງແລ້ວ ກິງ. ໂຍນ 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 ໂຍນນີ້ ເບິ່ງ ພໍ່ໂຍນໃຫ້ເບິ່ງ. ປິວ. ກະຕ່າຍ ກະຕ່າຍ ຕາຍ. ນີ້ລູກ ຈັບແມງອັນນີ້. ໂດດ ໂດດ. ສ້ອມຫຼັງຄາໄວ້ພີ່ນ້ອງ ເຂົ້າຮອດລະດູຝົນແລ້ວ ຫຼັງຄາຮົ່ວ ເພາະວ່າຊ່ວງເດືອນ 12 ມັນລົມແຮງ ມັນພັດຫຼັງຄາເປີດໄປເບິດ. ມາຮອດຍາມຝົນກໍຕ້ອງໄດ້ສ້ອມໃໝ່. ອັນນີ້ເຂົາເອີ້ນວ່າລົບຫຼັງຄາ ຫຼືວ່າລົບ. ເອົາໄມ້ອັນໄຜ່ມາຜ່າພີ່ນ້ອງ ຜ່າເປັນສອງອັນ ແລ້ວກໍເຕັງໆໄວ້ ແລ້ວເອົາຕອກມັດໄວ້ ຈອງໄວ້ທາງລຸ່ມ. ອັນນີ້ຄືແບບເປັນວິທີລົບຫຼັງຄາຖຽງ ຫຼືວ່າຫຼັງຄາເຮືອນກໍໄດ້ ຄືວ່າເຮົາມຸງດ້ວຍຫຍ້າ ຫຍ້າແພກ ຫຍ້າຄາ ໄດ້ເບິດ. ສະບາຍດີທຸກຄົນ. ຫຼັງຈາກກັບມາແຕ່ສວນພີ່ນ້ອງ ເຮັດອາຫານກິນທ່ຽງ. ຮວກກົບ. ເອາະ ຫຼືຮວກ? ເອາະ ຫຼືວ່າຂົ້ວ? ຂົ້ວແບບໃສ່ນ້ຳ ເຂົາເອີ້ນວ່າເອາະ. ເອາະ ຫຼືຮວກກົບກິນພີ່ນ້ອງ. ເອົາລະ ເອົາກ່ຽວ ເຮົາໄດ້ມາໃໝ່ໆແນວນີ້ ຄັນເຮົາລ້າງບໍ່ກ້ຽງ ຂີ້ມັນຊິແຍະພີ່ນ້ອງ ແລ້ວເຮົາຫຍ້ຳແກລບແກລບ. ອັນນີ້ຄືອາຫານປະຈຳລະດູພີ່ນ້ອງ ຫຼືວ່າອາຫານຕາມລະດູການ. ກໍຊິລ້າງຫຼາຍຂັ້ນຕອນແດ່ຈັກໜ້ອຍ ລ້າງຫຼົບໄປຫຼົບມາ. ບາງຄົນເພິ່ນກໍຊິວ່າ ມັນຍັງນ້ອຍຢູ່ ຄືໄປເອົາມັນມາກິນແລ້ວ. ກໍແມ່ນພີ່ນ້ອງເອີຍ ແມ່ນ ແຕ່ວ່າເວົ້າເລື່ອງຄວາມແຊບ ກໍເລີຍຢາກກິນ. ມັນຊິແຊບພີ່ນ້ອງ ໂຕເປັນກົບກໍລົດຊາດໜຶ່ງ ໂຕເປັນລະຮວກກໍລົດຊາດໜຶ່ງ ໂຕເປັນກົບໂຕໃຫຍ່ແລ້ວກໍອີກລົດຊາດໜຶ່ງ ມັນມີຫຼາຍຊ່ວງ. ອັນນີ້ຄືອາຫານແຕ່ລະລະດູການເນາະ ຫຼືວ່າອາຫານຕາມຊ່ວງລະດູ. ໜຶ່ງໃນອາຫານປະຈຳລະດູການພີ່ນ້ອງ ກໍຄືໝາກຫອຍ ໝາກຫອຍຂີ້ກະຕ່າຍ ຫຼືວ່າໝາກຫອຍປາກກວ້າງ. ຕົ້ມຫອຍ ສົ້ມຢູ່ໄຮ່ຢູ່ນາ ໃບສົ້ມສ່ຽວ ອາຫານຫຼາຍຢ່າງພີ່ນ້ອງມື້ນີ້ນະ. ອັນນີ້ຄືແມງຈັກກະຈັ່ນນ້ອຍ ແມງອີມາຈາກເຊ ແມງອີເຊ. ມັນຊິມີແມງອັນຈັກກະຈັ່ນຢູ່ສອງລຸ້ນ ມັນຊິມີລຸ້ນຈັກກະຈັ່ນແບບປົກກະຕິທີ່ວ່າເຮົາຕິດໄປກິນແລ້ວ ແຕ່ວ່າໂຕນີ້ນະເປັນຈັກກະຈັ່ນແບບມັນຮ້ອງອີອີ ໂຕນ້ອຍໆດຳໆດອກ ມັນຫາກະຂຶ້ນມາ. ເຂົາເຈົ້າກໍຈັບເອົາມາຂາຍ. ມັນເດ້ພີ່ນ້ອງ ແບບນີ້ນະ ໂຕອ່ອນມັນ ມັນກຳລັງຊິປົ່ງປີກ. ອີ່ພໍ່ລາວເອີ້ນແມງພີນ້ອຍ ແຮ່ງບໍ່ເປັນຕາກ້າກິນບາດນີ້. ເອົ້າ ແມງພີນ້ອຍ ໂອ້ ເສື້ອຂາດຄັກແທ້ປູກະກິງເອີຍ. ສຸກບໍ່ໝາກຫອຍເຮົານີ້? ສຸກແລ້ວບໍ່? ສຸກແລ້ວ ສຸກແລ້ວໝາກຫອຍ. ໃຫ້ແມ່ໝໍກະລວກກະລວກ. ອາຫານແລ້ວໄປແລ້ວເດີພີ່ນ້ອງ ມາເດີກິນເຂົ້ານຳກັນ. ອາຫານແບບບ້ານໄຮ່ບ້ານນາ ອາຫານກະຕາມລະດູການ ຮອດຍາມອັນນີ້ໄດ້ກິນອັນນີ້ ຮອດຍາມອັນນັ້ນໄດ້ກິນອັນນັ້ນ. ຍາມນີ້ກົບມັນຍັງນ້ອຍ ກະກິນລູກກົບຊະກ່ອນ ກິນລູກອ່ອນມັນ. ເດີພີ່ນ້ອງ ກິນເຂົ້າ ເຫັດປວກກະມີ ແກງເຫັດປວກ. ໝູນີ້ຊິຂາດກ່ອນເພິ່ນເລີຍ ເອົ້າ ບໍ່ຢາກຊື້ຢາກຫາ. ຜ້າຕັດ ມາແລ້ວນະ. ປີນີ້ຜົນດີພີ່ນ້ອງ ກ້າຍາວໄວ ອີກປະມານ 2 ອາທິດກະພໍດຳແລ້ວພີ່ນ້ອງ. ມັນແບບມີນ້ຳລ້ຽງຕະຫຼອດ ມັນກະເລີຍຍາວໄວ ບໍ່ຄືປີຜ່ານໆມາໄດ້ກ້າແດງ. ປີນີ້ກ້າຂຽວງາມພີ່ນ້ອງ ສະໝ່ຳສະເໝີກັນເບິດແຕ່ລະໄຮ່.